ສະບາຍດີ ຈະມາສອນວິທີການເບິ່ງຮ້ານຄ້າວ່າໜ້າເຊື່ອຖືຫຼືບໍ່ເນາະ. ທຳອິດແມ່ນຈະສອນເວັບເຖົາເປົາກ່ອນ ຕົວນີ້ເນາະ ກົດເຂົ້າໄປເລີຍ. ທຳອິດແມ່ນໃຫ້ເລືອກເບິ່ງສິນຄ້າທີ່ເຮົາຕ້ອງການເນາະ. ໃຫ້ສັງເກດ ມັນຈະມີຕົວເລກຕໍ່ທ້າຍລາຄານີ້ເນາະ ເຫັນບໍ່? ຕົວເລກສີເທົາ ຕົວນີ້ແມ່ນ 243 ລາຍການທີ່ຂາຍໄປເນາະ ທີ່ໄດ້ຂາຍ. ອັນນີ້ແມ່ນຂາຍໄປ 335 ລາຍການ, ອັນນີ້ຂາຍໄປ 1454 ລາຍການ. ອັນນີ້ແມ່ນລາຍການສິນຄ້າທີ່ເຂົາເຈົ້າໄດ້ຂາຍເນາະ. ສົມມຸດວ່າເຮົາຈະເຂົ້າໄປເບິ່ງ ແລະ ເຮົາຢາກເບິ່ງຮ້ານວ່າຮ້ານນີ້ໜ້າເຊື່ອຖືຫຼືບໍ່ ໃຫ້ກົດເຂົ້າໄປໂຕສິນຄ້າເລີຍເນາະ ກົດນີ້. ຫຼັງຈາກເຂົ້າມາແລ້ວຈະເຫັນລາຄາເນາະ, ເຮົາໃຫ້ເລື່ອນລົງມາລຸ່ມສຸດ ເລື່ອນລົງມາ ເລື່ອນລົງມາ ແລ້ວຈະເຫັນ ໂຕນີ້ແມ່ນລາຍການສິນຄ້າທີ່ເຂົາເຈົ້າໄດ້ຂາຍໄປເນາະ, ລູກຄ້າທີ່ຊື້ໄປ 4214 ລາຍການໂຕນີ້. ເຮົາສາມາດກົດເຂົ້າໄປເບິ່ງວ່າສິນຄ້າຕົວຈິງເປັນຈັ່ງໃດເນາະ, ເພາະວ່າຈະມີຄົນຊື້ໄປແລ້ວເຂົາເຈົ້າຖ່າຍຮູບໃຫ້ເບິ່ງ. ອັນນີ້ຄືສິນຄ້າທີ່ລູກຄ້າຊື້ໄປ ແລ້ວເຂົາເຈົ້າຖ່າຍຮູບໃຫ້ເບິ່ງເນາະນີ້. ເຮົາສາມາດກົດເຂົ້າໄປເບິ່ງໄດ້ວ່າ ເນື້ອຜ້າຕົວຈິງມັນເປັນປະມານແບບໃດແບບໃດຫັ້ນນະ ປະມານນີ້ເນາະ. ຫຼັງຈາກນັ້ນໃຫ້ກົດນີ້ອອກມາ ແລ້ວເລື່ອນລົງມາ ເລື່ອນລົງມາ ມາໂຕ ກະໂຕຮ້ານນີ້ເລີຍເນາະ, ມາໂຕຮ້ານນີ້ເລີຍວ່າ ຮ້ານນີ້ຫັ້ນ ມີປະຫວັດແນວໃດ ເປີດມາດົນຫຼືບໍ່ ໃຫ້ກົດເຂົ້ານີ້ເນາະ. ຫຼັງຈາກກົດເຂົ້ານີ້ແລ້ວ ມັນຈະເດ້ງເຂົ້າມາໜ້າຮ້ານເຂົາເຈົ້າເນາະ, ແລ້ວໃຫ້ກົດນີ້ອີກບາດໜຶ່ງ ກົດເທິງນີ້ເນາະ. ລໍຖ້າແປັບໜຶ່ງ ມັນຈະໂຫຼດຫັ້ນນະ ປະຫວັດຮ້ານມາ. ຄືຮ້ານນີ້ ຖືວ່າໜ້າເຊື່ອຖືເນາະ ເພາະວ່າໄດ້ຄະແນນໂຫວດຢູ່ປະມານ 4.7 4.7 ຖ້າເຕັມແມ່ນ 5 ກໍຖືວ່າໜ້າເຊື່ອຖືຢູ່. ແລ້ວຮ້ານນີ້ເປີດມາຕັ້ງແຕ່ປີນີ້ເນາະ, ວັນທີ່ຮ້ານເປີດຄືວັນທີ 15 ເດືອນ 8 ປີ 2012 ກໍຖືວ່າເປີດມາດົນເນາະ, ກໍຖືວ່າເປີດມາດົນ ຖືວ່າຮ້ານນີ້ໜ້າເຊື່ອຖືເນາະ ສາມາດຊື້ໄດ້. ແຕ່ຂໍ້ແນະນຳອີກຢ່າງໜຶ່ງກໍຄືວ່າ ບໍ່ຄວນຊື້ຮ້ານທີ່ ເອີ້ນວ່າ ຮ້ານທີ່ບໍ່ມີຄົນຊື້ເລີຍເນາະ, ບໍ່ມີຄົນຊື້ຈັກຄົນເລີຍ ເປັນສູນ ແລ້ວກໍຫາກໍເປີດມາ ເປີດຊ່ວງເວລາສັ້ນໆ ຫາກໍເປີດເນາະ ຫັ້ນນະ. ແລະກໍບໍ່ມີລາຍການ ບໍ່ມີຄົນຊື້ ບໍ່ມີຄົນອັນນັ້ນ ຖືວ່າບໍ່ຢາກແນະນຳປານໃດ ເພາະວ່າຄັນຊື້ໄປແລ້ວອາດຈະໄດ້ສິນຄ້າທີ່ບໍ່ຕົງຕາມສະເປັກຫັ້ນນະ. ອັນນີ້ຄືໃນເວັບຂອງເວັບເຖົາເປົາເນາະ ກະຊິປະມານນີ້. ແລ້ວເຮົາຈະມາເບິ່ງເວັບ 1688 1688 ກະເຂົ້າໄປ ເຮົາສາມາດເລືອກສິນຄ້າເນາະ ເຂົ້າມາສິນຄ້າທີ່ເຮົາຕ້ອງການ ແລະ ເຂົ້າມາໜ້າຮ້ານ ກະຊິມີປະມານນີ້. ຮ້ານນີ້ກະຖືວ່າ ໃຫ້ສັງເກດທຳອິດເລີຍເນາະ ໃຫ້ສັງເກດອັນນ່າ ມົງກຸດຢູ່ນີ້. ຄັນມົງກຸດຢູ່ນີ້ກະ ຖ້າເປັນມົງກຸດຢູ່ນີ້ກະຖືວ່າຮ້ານນີ້ກະໜ້າເຊື່ອຖືໃນລະດັບໜຶ່ງແລ້ວເນາະ. ແລະ ທີ່ສຳຄັນໃຫ້ເລື່ອນລົງມາອີກໜ້ອຍໜຶ່ງ ແລ້ວເຮົາຈະເບິ່ງບໍລິເວນນີ້ເນາະ ເຮົາຈະເບິ່ງນີ້ວ່າມີຄົນຊື້ໄປເທົ່າໃດ. ຄືຮ້ານນີ້ຈະມີຄົນຊື້ຫຼາຍເຕີບ ຄືວ່າປະມານ 7636 ເນາະ ລູກຄ້າສັ່ງຊື້ລະ ແລ້ວລູກຄ້າສັ່ງຊື້ໄປ. ໂຕນີ້ກໍຖືວ່າໜ້າເຊື່ອຖືມາລະດັບໜຶ່ງ. ແລ້ວມາເບິ່ງເຣດຮ້ານ ຮ້ານວ່າຮ້ານເຂົາເຈົ້າໄດ້ເຣດເທົ່າໃດເນາະ. ອັນນີ້ຄືທຸກຄົນໃຫ້ເຣດ 5 ດາວເບິດເລີຍເນາະ, ກໍເລີຍວ່າຮ້ານນີ້ໜ້າເຊື່ອຖື ຖືວ່າໜ້າເຊື່ອຖື ໄດ້ 5 ດາວເລີຍ. ແລ້ວມາເບິ່ງວ່າເປີດມາດົນຫຼືບໍ່ ໃຫ້ເບິ່ງຢູ່ນີ້ເນາະ ບໍລິເວນນີ້ ອັນທີ່ເປັນເລກນີ້ ເລກ 1. ແຕ່ວ່າຮ້ານນີ້ເປີດໄດ້ ຫາກໍໄດ້ 1 ປີເນາະ ແລະ ມີອັດຕາເຣດ ອັນນີ້ຖືວ່າໜ້າເຊື່ອຖື ຫຼາຍຄົນສັ່ງຊື້ຈາກຮ້ານນີ້ຢູ່ເນາະ. ກໍຖືວ່າໜ້າເຊື່ອຖືໃນລະດັບໜຶ່ງ ແລະ ແນະນຳເນາະ ຮ້ານຄ້າໃນ 1688 ນີ້ແນະນຳຄືວ່າໃຫ້ຊື້ຮ້ານທີ່ມີດາວສີເຫຼືອງນີ້ນະ ຢ່າງຕ່ຳຕ້ອງແມ່ນສອງຫຼືສາມຮ້ານ ສອງຫຼືສາມດາວຂຶ້ນໄປ ເພາະວ່າຄັນຕ່ຳກວ່ານີ້ອາດຈະເປັນຮ້ານທີ່ແບບເປີດມາ ຫາກໍເປີດມາເນາະ ແລະ ມັນອາດຈະບໍ່ໜ້າເຊື່ອຖືພໍ. ແລ້ວດາວກໍຄວນທີ່ຈະເປັນລະດັບ 4 ຂຶ້ນໄປ 4 ດາວຂຶ້ນໄປ ຫຼື 4.5 ເນາະ ເຣດຕົວນີ້ຄວນຈະເປັນ 4.5 ຫຼືວ່າຢ່າງໜ້ອຍກໍຕ້ອງແມ່ນ 3.7 ອີ່ຫຍັງຂຶ້ນໄປ ທີ່ຈະສັ່ງຊື້ເນາະ ອັນນີ້ແນະນຳ. ແລ້ວມາເບິ່ງລາຍການວ່າໂຕນີ້ຫັ້ນມີຄົນຊື້ຫຼາຍຫຼືໜ້ອຍບໍ່. ຄັນມີຄົນຊື້ຫຼາຍກະໜ້າເຊື່ອຖືຢູ່ເນາະ, ແຕ່ຖ້າບໍ່ມີຄົນຊື້ຫຼາຍ ຫຼືວ່າບໍ່ມີຄົນຊື້ເລີຍກະບໍ່ຢາກແນະນຳປານໃດ. ກະຊິປະມານນີ້ເນາະ. ສ່ວນຢ່າງອື່ນ ຖ້າບໍ່ເຂົ້າໃຈອີ່ຫຍັງກະສາມາດສອບຖາມໄດ້.